ສະບາຍດີຍາມແລງເດີພີ່ນ້ອງ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວດາວບ້ານນາ. ຫຍັງເດ້ ທັນວານ້ອຍກັບຍ່ານີ້ບໍ່? ຮະ ບໍ່ໃຫ້ຈັບບໍ່? ໂອ້ຍ ໂຫ ປ້າລຸງເອີຍ ຊ່ອຍຍ່າເກືອປາ. ເມືອ ເຂົາຈະບໍ່ໃຫ້ບັບ ບໍ່ໃຫ້ບາຍນີ້. ເທລົງໂລດຊະ ເທລົງໂລດ. ເທລົງຊະ ເທລົງຊະ. ປາຊິວກໍພໍປາຊິວຜູ້ເປັນແຜ່ນຢູ່. ຊິວຫຼາຍ. ໂອ້ ໄປເຫັນປານາຍຄຳນັ້ນນີ້ໃກ້ໆນີ້. ໃສ? ໝານະ. ມັນເຫຼືອເຫີຢູ່ເນາະ. ເອກນ້ອຍເກືອປາບໍ່ລູກ? ອ່ະ ສະບາຍດີປ້າລຸງແດ່. ອ່ະ ສະບາຍດີປ້າລຸງແດ່ລູກ. ຄືຈ້າປ້າລຸງແດ່. ອ່ະ ສະບາຍດີ. ປານ້ອງມາຫາມຄືຫຼາຍແທ້ ປ້າລຸງວ່າຂໍກິນນຳແດ່. ໂອ້ ປາຍສວບມືນ້ອຍຊະເນາະ. ໂຫ ປານະມັນກໍຄຸ້ນຊິນກັບເຈົ້າຂອງເຮືອນນັ້ນແຫຼະປ້າລຸງເອີຍ. ຈັບດີໆເດີ ພໍ ຫາມພໍ. ເທລົງໂລດແມ່ ເທລົງໂລດ. ໂອ້ຍ ປາຊິວກໍມີໂຕໃຫຍ່ໆ. ປາຊິວແຕກຫັ້ນນະ ວຸ່ນໆເລີຍ. ເປັນຕາເອົາມອງປາຊິວມາໄລ່ເນາະ. ໂອ້ ສວບກັບ ກັບກິບປາ. ປາຈາລະເມັດພ້ອມຫາມນະ ໂຕບັກໃຫຍ່ໜຶ່ງ. ໂອ້ ອ້າວ ຈັກປາອີຫຍັງພຸ້ນ. ຫາກນ້ຳມັນຫຼາຍ ຕຶກກິນຍາກ. ປາໃນຄຳກໍໂຕບັກໃຫຍ່ໄດ໋ປ້າລຸງ. ປຸ ປານ້ອຍເສັດມັນ. ແຕ່ວ່າເຂົາປ່ອຍປາໃຫຍ່ລົງແລ້ວ ປາທຸງບໍ່ຢາກປານໃດ. ຄັນໜອງລຸ່ມກໍໄຄແດ່ຢູ່ ມັນບໍ່ມີປາຄໍ່. ໂອ້ຍ ຖືກມີແຕ່ປາໂຕໃຫຍ່ໆເນາະພຸ້ນ. ໂອ້ ຈຸກຈຽກຈຸກຈຽກຢູ່ເນາະ. ເບິ່ງໆໆ ຊູມເບິ່ງກ່ອນ. ໃນຄຳມັນມາໃກ້ ໆ. ຜູ້ເຫັນແຕ່ຫົວເພິ່ນ ໂອ້ໂຫ ມາໂທ້ ໂອ້ໂຫ. ບໍ່ຢາກໃຫ້ດຶງ ບໍ່ຢາກໃຫ້ຈັບ. ໂອ້ຍ ປາຫຍັງເດ້ ໂຕບັກໃຫຍ່ນະພຸ້ນ ໄດ້ໝູ່. ນັ້ນແຫຼະ ປາໃນຄຳນະ. ປາຈາລະເມັດກໍມີເດ້. ນີ້ ມາກິນ. ໂອ້ຍ ເຈົ້າບໍ່ເອົາຫົວອາຫານໂຕນັ້ນມາເທໃຫ້ມັນ. ໂອ້ຍ ນ້ອງໄກ່ເອົາຫົວອາຫານໂຕນັ້ນໄປເກືອໂຕໃຫຍ່ເນາະ. ໄປ ໄປເກືອ ໄປ ເອົາມາ ຫົວອາຫານປາດຸກ ປົດມາ. ໂອ້ຍ ມັນໄລ່ກັນຈຸກຈຽກຈຸກຈຽກ. ອ່ະ ຍ່າງລູກຍ່າງ. ເອົາເດ້ ເດ້ ແມ່ຍ່າຊິຂຶ້ນໄປເອົາໃຫ້ ໄປເກືອນ້ອງນັ້ນເນາະ. ໄປ ໄປຕົງນີ້. ວ່າຕົງນີ້. ໂອ້ຍ ຕົງນີ້ອີກໄດ໋ ຕົງນີ້ຕົງນັ້ນເບາະ. ໂອ້ຍ ດຽວຈະຈັບໄດ້ໂລດ ລົດແມ່ຫາກໍມາບໍ່ເຫິງນີ້. ລໍເບິ່ງນ້ອງຫຼີວ່າຊິເອົາກະປຸ້ນມາໃຫ້ກິນ. ບຸນເດືອນສາມ ຊິບໍ່ໄດ້ ຊິຄືຊິບໍ່ໄດ້ກິນດອກ ຂ້ອຍໄປກິນຢູ່ເຮືອນໝູ່ວ່າຊັ້ນ. ເວົ້າຜີບ້າຫັ້ນແຫຼະ. ປາດຸກ ປາດຸກນຳມະນາວມາໄດ້ລູກ. ຖືອອກມາ. ງົວກູແລ້ວ ພາໄປນຳນີ້ລູກ ໄປເກືອເປັດກ່ອນ ໄປ ໃຫ້ແມ່ໄປ ແມ່ໄປ. ພຸ້ນ ພຸ້ນ ລົງນີ້ ລົງໜອງພຸ້ນ. ລົງໜອງພຸ້ນ. ນ້ອງໂຕນີ້ເນາະ ເພິ່ນວ່າ ນ້ອງໂຕນີ້ເນາະ ນ້ອງໂຕນັ້ນແຫຼະເນາະ. ໄປໆ ຜູ້ພໍ່ກໍຊ່ອຍເອື້ອຍເນີຍຫົດສວນແຕງໂມ. ໄປ ໄປຫວ່ານໃຫ້ມັນກິນດູ. ເພິ່ນວ່າ ຄ່ອຍລອດເດີລູກເດີ ຄ່ອຍລອດ. ຢ່າພາເດີ ຖ່າຍແມ່ກ່ອນລູກ. ໂອ້ຍ ນັ່ງຖ້າແມ່ ເຮັດຕອກໝອກຢູ່. ຜູ້ ມາແລ້ວຜູ້ນ້ອງເອີຍ ພາໄດ້ມາ ຖ້າມັນຮູ້ແລ້ວຜູ້ ບູບີ ບູບີ ມັນຮູ້ວ່ານ້ອງນະໄດ້ກິນບໍ່? ເບິ່ງຊິແກະກ່ອນ. ນ້ອງນີ້ກໍມາແລ້ວ ນ້ອງນີ້ກໍໄດ້ ຜູ້ ເອົາຫົວປາຫານປາດຸກມາໃຫ້ມັນກິນລອງເບິ່ງ. ມັນຈະໂຕນ້ອຍ ມັນຊິກິນບໍ່ໄດ້ດອກ. ຫວ່ານລົງ ຫວ່ານລົງ. ມີສ່ຳນີ້ເດີ. ລູກພີ່ເກືອປາ ລູກພີ່ເກືອປາ. ອັນນ້ອຍເກືອປາ. ໂອ້ ບໍ່ຄ່ອຍມັກປານໃດ. ກິນໄດ້ໂຕໃຫຍ່ ໂຕນ້ອຍບໍ່ມາ ກິນບໍ່ໄດ້ຊ້ຳໂຕນ້ອຍ. ໂອ້ ກິນຊະບໍ່ໂຕນັ້ນ? ເດ້ ຜູ້ຫວ່ານກໍເດ້ ຜູ້ຫວ່ານ ເສຍສະ. ໝານ້ອຍກິນໃນຫົວອາຫານປານະ. ກິນໂລດ. ໝານ້ອຍກິນມັນເຫ່ຍນະ. ເຈ ມັນວ່າບັກໂດໄປບັງນ້ອງບໍ່? ເຈ ມັນວ່າ. ເຈບໍ່ຫຳ ກິນຢູ່. ໂອ້ ບໍ່ໄດ້ໃສ່ກຸ້ງ ຄັນບໍ່ໃສ່ກຸ້ງເນາະ ມັນບໍ່ໄດ້ກິນ. ບໍ່ໄດ້ກິນກຸ້ງ. ໂອ້ ບັກກອກຫຼາຍເຮືອນຍ່ານະ. ເຮືອນຍ່າຕຸ້ຍນີ້. ມັນກຳລັງຄຸ້ມບໍ່ຈັກ. ໂອ້ຍ ວ່າຢູ່. ໂອ້ ດີດນີ້ນະພອງ. ໂອ້ ເອົາຫຳຊອຍກັນຫົດຢູ່ພຸ້ນແຫຼະ. ເທລົງເບິດເລີຍລູກ ເທລົງເບິດເລີຍ. ມັນບໍ່ມັກປານໃດ ມັນເລີຍບໍ່ມາ. ໂອ້ ທ້ອງຟ້າແຈ່ມເລີຍມື້ນີ້. ຄ່ອຍຄ່ຳລົງແລງແລ້ວພີ່ນ້ອງເອີຍ ຄ່ຳແລ້ວ. ພາມາເບິ່ງຕົ້ນໝາກສີດາທີ່ຊື້ມາປູກພີ່ນ້ອງ. ຄືຊິຈັບຫຼາຍຢູ່ລອບນີ້. ເບິ່ງເປັນໝາກເບິດເລີຍນີ້ ນີ້ ກຳລັງເປັນໝາກຈັບເບິດເລີຍເດ້. ຊື້ມາປູກໝາກສີດາ ໃຈກໍຢາກລົງຫຼາຍໆຢູ່ໝາກສີດານີ້ ແຕ່ວ່າຊິ ຄັນມັນເປັນແລ້ວຊິໄປຂາຍໃສ? ບັນຫາວ່າຄັນມັນເປັນແລ້ວຊິໄປຂາຍໃສ? ຂັ້ນຕອນ ຫຼືວ່າຢາກໃຫ້ຕົ້ນສີດາອອກໝາກ ເພິ່ນກໍວ່າເບິ່ງຕາມມັນມາ ຕັດງ່າມັນ ມັນປົ່ງງ່າໃໝ່ ມັນເປັນໝາກໂລດພຸ້ນນະ. ແມ່ນຄວາມເພິ່ນຢູ່ເດ້ນະ ປົ່ງງ່າໃໝ່ຂຶ້ນມາ ມັນເປັນໝາກໂລດ. ແຕ່ວ່າໝາກກະທັນນີ້ຕິ ຄືບໍ່ທັນວ່າຊິເປັນໝາກເປັນຫຍັງ ຫຼືມັນກະເປັນດອກຢູ່ເດ້ພີ່ນ້ອງ ກະຊິເປັນຢູ່ເດ້ນີ້ ນີ້ມັນເປັນດອກຢູ່. ເຂົ້າສວນຜັກພີ່ນ້ອງເອີຍ ເຂົ້າສວນຜັກ ເຂົ້າສວນຜັກ ສວນເຂົ້າໂພດ ໄປເບິ່ງສວນເຂົ້າໂພດກ່ອນ ໄປເບິ່ງນຳກັນພີ່ນ້ອງ ມັນມີເປັນແນວໃດ ມັນຊິເປັນຕາເປັນໝາກເປັນຫຍັງຢູ່ບໍ່ ຊິເປັນຕາຊິໄດ້ເປັນໝາກເປັນຫຍັງຢູ່ບໍ່ ມັນຄືຖີ່ແທ້. ປູກແບບນີ້ມັນກະຢາກອັນນັ້ນແດ່ ຢາກຖີ່ກັນໂພດ. ຢ່າມັນ ລອບນີ້ຖືວ່າມັນຖີ່ໂພດ ກະຢ່າມັນ ເອົາສ່ຳ ອອກສ່ຳໃດເອົາສ່ຳນັ້ນເນາະ. ເດ້ ກຳລັງໃສ່ຝັກລະ ກຳລັງໃສ່ຝັກ ກຳລັງລົງອັນນັ້ນລະ. ຫຼືວ່າມັນຕ້ອງເປັນໃດມັນລໍບໍ່? ມີໜອນເດ້ ໜອນມັນມາກິນ ຕາຍຫຼືບໍ່ຕາຍເດ້ໜອນ ສີດມັນ ຕາຍ ຕາຍຢູ່ບໍ່? ຄືຊິຕາຍຢູ່ບໍ່ ຫຼືແນວໃດ? ຍັນແຕ່ລົ້ມ ຕົ້ນນີ້ຫັກ ເປັນຫຍັງເດ້ ຫັກມາແຕ່ໃສຕົ້ນນີ້ ຕົ້ນບັກໃຫຍ່ ທໍ່ຖືກບໍ່? ກຳລັງໃສ່ໝາກພີ່ນ້ອງເອີຍ ໂມ້ໜ້ອຍດຽວນີ້ ໂມ້ຫຼອດ ນີ້ຟັກທອງ. ອັນນີ້ເປັນເຂົ້າໂພດປະສົມ. ຫຶ? ກຳລັງໃສ່ໝາກ ເບິ່ງໄປ. ເບິ່ງໄປພີ່ນ້ອງ ມັນຊິໄດ້ຜົນຜະລິດແບບໃດ. ບໍ່ເອົາ ຫັກຖິ້ມເບິດໂລດ. ຕົວນັ້ນມັນອອກສາມ ຢາກໄດ້ຕົ້ນອວບໆແບບນີ້ນະ ຄັນແບບນີ້ໂອເຄຢູ່. ກໍລໍເບິ່ງພີ່ນ້ອງ ບາງທີມັນຕົ້ນນ້ອຍ ມັນໝາກໃຫຍ່ກໍມີເນາະ ມັນກໍບໍ່ມີຫຍັງແນ່ນອນຄືກັນ. ປ່າເຂົ້າໂພດ ເລາະປ່າເຂົ້າໂພດ. ທັນໄດ້ເນື້ອພີ່ນ້ອງເອີຍ ບຸນບ້ານກໍໄດ້. ຫາເນື້ອໃສ່ເດ້ ບາດນີ້ທີມຊ່າງຊິມາກິນເຂົ້າປຸ້ນກິນຫຍັງ ຍັງບໍ່ທັນໄດ້. ຄິດວ່າຊິຈັບຢູ່ບໍ່ພີ່ນ້ອງ? ມັນຄືຫຼາຍແທ້ນະ. ຄິດວ່າຊິຈັບຢູ່ບໍ່? ເປັນຕາຈັບຢູ່ຫຼືແນວໃດ? ມັນຈັບເບິດນີ້ ຕົ້ນມັນຊິບໍ່ຫັກບໍ່ລະ? ເປັນໃດ? ໝາກມ່ວງຫຍັງກໍບໍ່ຮູ້ພີ່ນ້ອງ ຊິເປັນຫຍັງ? ຂຽວສະເຫວີຍ ຫຼືວ່າຈັ່ງໃດ? ເຫຼືອງຂະມິ້ນບໍ່? ຄືຊິຈັບຢູ່ເບິ່ງນະເນາະ. ເພາະວ່າເຮົາພົ່ນຢາເດ້ ພົ່ນປຸຍ ເອີ້ນວ່າອາຫານເສີມ ພົ່ນເປັນລະອອງຄ້າຍໆຄືຝົນຕົກນີ້ ແຕ່ວ່າກໍມີຫຼາຍຢູ່ ເບິ່ງຄືຊິຈັບຢູ່. ລອງເບິ່ງພີ່ນ້ອງ ປູກບໍ່ທັນຮອດປີນະ ເປັນໝາກແລ້ວ ເປັນໝາກແລ້ວເດ້ນີ້ ບໍ່ທັນຮອດປີຊ້ຳ ກໍຍັງດີແລ້ວ ຊິໄດ້ກິນເນາະ. ບໍ່ທັນຮອດປີເປັນໝາກ ຕົ້ນນະແຮ່ງປູກຄາວດຽວໜຶ່ງ ປູກປະມານຊ່ວງອັນນັ້ນນະ ປະມານ 5 ເດືອນນີ້ແຫຼະ 5-6 ເດືອນ ເປັນດອກອີກຕົ້ນ ຕໍ່ກິ່ງ ຢູ່ແຕ່ໄຮ່ຢູ່ແຕ່ນາແຫຼະພີ່ນ້ອງເອີຍ. ຢູ່ແຕ່ຮົ້ວຢູ່ແຕ່ສວນ ຢູ່ໄປ ສະບາຍໃຈແລ້ວກໍຢູ່ໄປພີ່ນ້ອງ ບໍ່ວຸ່ນວາຍ ບໍ່ວຸ່ນວາຍ ບ່ອນໃດສະບາຍໃຈແລ້ວຢູ່ ຄືແບບນີ້ແຫຼະ ຢູ່ຮົ້ວຢູ່ສວນສະບາຍໃຈ ບໍ່ໄດ້ຍິນສຽງໃຜເວົ້າໃຫ້ ບໍ່ມີອີ່ຫຍັງນະ ສະບາຍໆເລີຍ. ຜູ້ໃດມັກບັນຍາກາດແບບນີ້ແດ່ພີ່ນ້ອງ ຄອມເມັນມາ ຜູ້ໃດມັກນະ. ເຖິງວ່າຊິບໍ່ມີເງິນຫຼວງເງິນຫຼາຍ ກະພໍແຕ່ມີພໍໄດ້ໃຊ້ໄດ້ຈ່າຍ ແລ້ວກະຢູ່ແບບນີ້ມັນກະມີຄວາມສຸກຫັ້ນດອກ. ຂໍແຕ່ວ່າມີເງິນພໍບໍ່ຂາດບໍ່ເຂີນເນາະ ພໍບໍ່ຂາດບໍ່ເຂີນ. ກະຂອບຄຸນເບິດສູ່ຄູ່ສູ່ຄົນທີ່ຊັບພອດ ບໍ່ວ່າທາງດ້ານການຮັບຊົມຄລິບ ແລະກະຊັບພອດທາງດ້ານເງິນເນາະ ທີ່ວ່າຊ່ອຍຊື້ນັ້ນຊື້ນີ້ ກະຂອບຄຸນຫຼາຍໆເດີ. ຈັ່ງໃດກະຂອບຄຸນເບິດສູ່ຄູ່ສູ່ຄົນ ຈັກຊິວ່າແນວໃດເນາະ ເຮົາກະຈາກໃຈ ຈາກໃຈ ຈາກໃຈອີ່ຫຼີພີ່ນ້ອງ ບໍ່ຮູ້ວ່າຊິຕອບແທນແນວໃດ ເຮົາກະໄດ້ແຕ່ວ່າຂອບຄຸນຫຼາຍໆ. ຈັ່ງໃດກະໃຫ້ຮ່າງກາຍແຂງແຮງ ລ່ຳລວຍເບິດສູ່ຄູ່ສູ່ຄົນຫັ້ນແຫຼະ ລ່ຳລວຍເງິນທອງເນາະ ທີ່ວ່າຊັບພອດກັນມາ ຊ່ອຍກັນມາ ບໍ່ວ່າທຸກໆຢ່າງຫັ້ນແຫຼະ ທີ່ວ່າເຮັດໃຫ້ຊີວິດເຮົາດີຂຶ້ນ ດີຂຶ້ນຈາກທີ່ເປັນເດັກບ້ານນອກທີ່ບໍ່ໄດ້ມີຫຍັງເລີຍ ທີ່ບໍ່ໄດ້ມີຫຍັງນະ ເລີ່ມຕົ້ນຈາກສູນອີ່ຫຼີ ເລີ່ມຕົ້ນຈາກສູນ ແຕ່ວ່າມັນກະຄືເວົ້າຫັ້ນແຫຼະ ກະຄວາມຕັ້ງໃຈແດ່ ມັນຢາກວ່າ ຢາກໃຫ້ມັນດີຂຶ້ນ ໃຫ້ມັນດີຂຶ້ນກວ່າເກົ່າ ແບບວ່ານະ ມັນກະຖືວ່າດີຂຶ້ນຫຼາຍເນາະ ດີຂຶ້ນຫຼາຍ ມີເຮືອນຢູ່ ມີ ນັ້ນແຫຼະ ມີລູກ ມີຄອບຄົວຢູ່. ຂອບຄຸນຫຼາຍໆ ພໍ້ກັນໃໝ່ພີ່ນ້ອງເອີຍ.